ຊ່າງເພິ່ນກໍທາສີແຕ່ມື້ກ່ອນໆພຸ້ນແຫຼະພີ່ນ້ອງເອີຍ ທາສີຮອງພື້ນໄວ້ເນາະ. ຕອນນີ້ຊ່າງມາສອງຄົນ ຊ່າງໄຟພີ່ນ້ອງເອີຍ. ເພິ່ນເດີນແລ້ວແລ້ວພີ່ນ້ອງ. ມາໂຊນຫ້ອງນ້ຳກະຍັງຄືເກົ່າພີ່ນ້ອງເອີຍ ຍັງບໍ່ທັນແລ້ວເນາະ. ປະຕູໃຫຍ່ກະຍັງລັອກບໍ່ໄດ້ ນີ້ກະຍັງຊິໄດ້ເທຢູ່ພີ່ນ້ອງເອີຍ. ມາອັບເດດຄືເກົ່າພີ່ນ້ອງເອີຍ ອັບເດດໄປອັບເດດມາຈັ່ງຊີ້ແຫຼະ ເຮືອນຊານຂອງພໍ່ກັບແມ່ເນາະພີ່ນ້ອງເນາະ ກະຍັງບໍ່ແລ້ວງ່າຍເດີພໍ່ແມ່ເອີຍ. ອ້າວ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີເບິດສຸຂູສຸຄົນເດີພີ່ນ້ອງເດີເນາະ. ພົບພໍ້ບ່າວພາມີອີກແລ້ວພີ່ນ້ອງເອີຍ. ເອົາ ພົບພໍ້ມື້ນີ້ກໍມາພີ້ແຫຼະພີ່ນ້ອງເອີຍ ມາອັບເດດເຮືອນຊານຄືເກົ່າເນາະພີ່ນ້ອງເນາະ. ເປັນໜ້າທີ່ຂອງເຮົາຄືເກົ່າ ປ້າລຸງເອີຍ ເບິ່ງເຮືອນເບິ່ງຊານໃຫ້ທາງແມ່ບິ້ງເນາະ ມາເບິ່ງຊ່າງເຮົາຄືເກົ່ານີ້ແຫຼະເນາະ. ເອົາ ຊ່າງເພິ່ນກໍບໍ່ໄດ້ມາສາມມື້ແລ້ວພີ່ນ້ອງເອີຍ ມີແຕ່ຊ່າງໄຟເພິ່ນມາວານນີ້ກັບມື້ນີ້ ສ່ວນຊ່າງປູນເຮົາກໍຍັງເນາະພີ່ນ້ອງເນາະ. ໄປຊື້ເຄື່ອງຍ່ອຍໆໃຫ້ຊ່າງພີ່ນ້ອງເອີຍ ນີ້ແຫຼະເນາະ. ໃສ່ ພໍ່ພາມີໃຫ້ເບິ່ງກ່ອນ ນີ້ 265,000 ພີ່ນ້ອງເອີຍ ເບິ່ງເດີ ກ້ອງບໍ່ໂຟກັສ 265,000. ໄປຊື້ທໍ່ ຊື້ຫຍັງໃຫ້ຊ່າງຫັ້ນແຫຼະພີ່ນ້ອງເອີຍ ແນວເພິ່ນໃຫ້ເຮົາຊື້ເນາະ. ມາມື້ນີ້ແມ່ຕູ້ເພິ່ນນີ້ຢູ່ພີ່ນ້ອງເອີຍ. ໂອ້ ສະບາຍດີເດີແມ່ຕູ້ເດີ. ໂດຍ ສະບາຍດີ. ໃຜນີ້ ນ້ອງກຸ້ງບໍ່? ສະບາຍດີລະ. ສະບາຍດີ. ຢູ່ເບິ່ງທີວີ ມື້ນີ້ບໍ່ໄດ້ອອກໄປໃສ. ໂດຍ ມາເມື່ອຄືນນີ້ພີ່ນ້ອງເອີຍ ວານນີ້ເນາະ ລະມາແລງວານນີ້. ແມ່ນ. ເຮົາກໍມາອັບເດດເບິ່ງເຮືອນຊານແມ່ເຖົ້າເອີຍ. ມອນລົງໂດຍອີຫຼະ ໂທລະທັດນະ. ເອົາຣີໂມດມາພີ້ ນ້າບ່າວຊິມອນ. ເອົາຣີໂມດເລີຍ ເພິ່ນມີມາເອົາລົງເລີຍ ບໍ່ໄດ້. ມາພີ້ ມາພີ້ ເອົາສຽງລົງນີ້ລະ. ເອົາລົງບໍ່ດີ. ອັນນະ ເອົາຂຶ້ນໄດ໋ລູກເອີຍ ບໍ່ແມ່ນເອົາລົງອີກ ລົງອີກລະ ລົງໂລດ. ຢູ່ນັ້ນມັນຊິຜິດກົດ ອັນນີ້ຂອງບ່າວ. ຕູ້ມານອນພີ້ ນອນກັບຫຼານຕິ ນ້ອງກຸ້ງລູກເອື້ອຍນ້ອຍ ມານອນເປັນໝູ່ເນາະແມ່ເຖົ້າເນາະ. ເພິ່ນມາເບິ່ງໜັງ. ເພິ່ນມັກເບິ່ງໜັງບໍ່? ເພິ່ນມັກເບິ່ງໜັງ. ເບິດແລ້ວບໍ່ຖ່ານເຈົ້ານະແມ່ເຖົ້າ? ບັດນີ້ລະໄດ້. ໄດ້ຈັກສອບເຕົານີ້? ເຕົານີ້ໄດ້ 30. 30 ໂອ້ ໄດ້ຫຼາຍເຕີບເນາະ. ໄດ້ຫຼາຍເຕີບໄປເຕົານີ້. ໂດຍ ຂາຍໄປຮຽບຮ້ອຍບໍ່ແມ່ເຖົ້າ? ຍັງຢູ່ ຍັງ 10 ສອບ. ຍັງ 10 ສອບ. ໃຫ້ເອື້ອຍນ້ອຍລາວເຜົາເບິດແລ້ວບໍ່? ລາວຈູດແລ້ວບໍ່ເອື້ອຍນ້ອຍຫະ? ຈູດເຫັນຈູດມື້ນີ້ ບໍ່ໄດ້ ວ່າອັນນີ້ມັນເອົາມື້ແລງຂີ້ຖົມ ກາງເວັນມັນຂີ້ຖົມ ມັນເດັ່ນຮ້ອນ. ເຮົາກໍວ່າຊິກວາດຖ່ານແມ່ເຖົ້າເອີຍ ພໍດີມາເບິ່ງວຽກນຳຊ່າງ. ມາເບິ່ງວຽກນຳຊ່າງເພິ່ນ ແລ້ວເພິ່ນໃຫ້ຊື້ຫຍັງກໍຊື້ມາໃຫ້ເພິ່ນ. ແມ່ນ ຊ່າງທີ່ເຮືອນເຈົ້ານັ້ນບໍ່? ບໍ່ ຊ່າງເຮືອນແມ່ບິ້ງນີ້ແຫຼະ. ຄືບໍ່ເຫັນເພິ່ນມາ? ເດ້ ເພິ່ນມາຢູ່ເດ້. ມາເຮັດຢູ່ ມາສອງຄົນຄືເກົ່າ. ຊິແລ້ວແລ້ວ ອັນເລື່ອງໄຟນີ້ ອີກປະມານມື້ສອງມື້ເຈົ້າກໍແລ້ວແມ່ເຖົ້າເອີຍ. ແມ່ນບໍ່? ໂດຍ ຍັງແຕ່ຖ້າຊ່າງປູນເຮົາຫັ້ນແຫຼະເນາະ ມາສັ່ງເຄື່ອງໃຫ້ເພິ່ນ. ເຮົາກໍເຫັນແມ່ຕູ້ເປີດປະຕູຢູ່ເລີຍວ່າ ອັນ ແມ່ນ ມາຫຼິ້ນນຳແມ່ຕູ້ພີ່ນ້ອງເອີຍ. ດຽວໄປເລາະເບິ່ງເຮືອນກ່ອນເດີແມ່ເຖົ້າເດີ. ໂດຍ ມາພີ່ນ້ອງເອີຍ ມາອັບເດດຄືເກົ່າເຮົາຫັ້ນແຫຼະເນາະ. ເອົາ ຄືຊິຍັງເຫິງຢູ່ເດີເນາະແມ່ເອີຍ ຄືຊິບໍ່ທັນຂຶ້ນງ່າຍດອກ. ຕອນນີ້ກໍຍັງບໍ່ທັນອັນນັ້ນຢູ່ເນາະ. ດຽວມາຖ່າຍໃຫ້ແມ່ເພິ່ນເບິ່ງ. ດຽວຊິໄປໃຫ້ເບິ່ງກ່ອນເນາະ ມີຜູ້ໜຶ່ງເພິ່ນຄອມເມັນພີ່ນ້ອງເອີຍ ເລີຍມາຕອບໃຫ້ເພິ່ນເບິ່ງ. ເພິ່ນຖາມວ່າໃຫ້ຊີ້ແຈງເລື່ອງກະເບື້ອງເນາະ ໄປໃສເພິ່ນວ່າ ບ່າວພາມີເພິ່ນວ່າ ຂອງຕູ້ຄຳຄືບໍ່ເວົ້າອອກຄລິບເນາະ. ຢູ່ນີ້ເດີພີ່ນ້ອງເດີ ນີ້ ເຫັນບໍ່? ແຕ່ກີ້ມີຕຽງຢູ່ນີ້ ແຕ່ເອົາຕຽງອອກໄປເລີຍ ແຕ່ຢູ່ນີ້ເນາະ ແຕ່ວ່າເປັນຄົນລະລາຍກັບຂອງເຮືອນແມ່ບິ້ງຫັ້ນ. ເພິ່ນໃຫ້ຖ່າຍໃຫ້ເບິ່ງເນາະ ເພິ່ນວ່າບໍ່ເຫັນກະໂລ ບໍ່ເຫັນກະເບື້ອງ ເພິ່ນວ່າຢູ່ເຮືອນຕູ້ຄຳໄປໃສ ເພິ່ນວ່າເນາະ. ກະຢູ່ຄືເກົ່າເນາະ ອັນໃດທີ່ເປັນຂອງແມ່ຕູ້ຄຳກະຢູ່ເຮືອນເພິ່ນ ອັນໃດທີ່ເປັນຂອງແມ່ບິ້ງກະຢູ່ເຮືອນເພິ່ນເດີພີ່ນ້ອງເດີເນາະ. ນີ້ແຫຼະ ຢູ່ນີ້ແຫຼະພີ່ນ້ອງເອີຍ ຢາກຮູ້ຫຍັງກະຖາມມາໄດ້ເດີພີ່ນ້ອງເດີເນາະ ດຽວຊິຕອບໃຫ້. ຊ່າງເພິ່ນກະທາສີແຕ່ມື້ກ່ອນໆພຸ້ນແຫຼະພີ່ນ້ອງເອີຍ ທາສີຮອງພື້ນໄວ້ເນາະ. ແຕ່ຊ່າງເພິ່ນກະເຮັດວຽກເລີຍ ເພາະວ່າວຽກເພິ່ນກະເດີນໄຟພີ່ນ້ອງເອີຍ. ແຕ່ຊ່າງເພິ່ນອາດຈະເກັບສີນຳຫຼັງ. ນີ້ເພິ່ນທາສີຮອງພື້ນລົງໄວ້. ວ່າເຄື່ອງເຮົາກະມີເບິດແຫຼະພີ່ນ້ອງເອີຍ ມີແຕ່ບ່າວພາມີມາໄຕ້ໄຟໄວ້ກາງຄືນເນາະ. ມີແຕ່ແມ່ຕູ້ໄຕ້ ເພິ່ນກະຄືຊິໄຕ້ບໍ່ເປັນພີ່ນ້ອງເອີຍ ມັນຫຼາຍອັນນັ້ນໂພດ. ຫາກະໄດ້ທາໄດ້ທາງຫຼັງນີ້ແຫຼະພີ່ນ້ອງເອີຍ ກະເດີນທໍ່ນ້ຳທໍ່ອີ່ຫຍັງໄວ້ແລ້ວ. ມື້ນັ້ນກະສັ່ງແປ້ນມາສີ່ແຜ່ນ ໄມ້ມັດສອງມັດພີ່ນ້ອງເອີຍ ເຫຼັກຕະປູແດ່ 2 ໂລ. ເພາະວ່າເພິ່ນເຮັດຫ້ອງນ້ຳແດ່ ແລ້ວເພິ່ນກະເຮັດເຮືອນນຳພີ່ນ້ອງເອີຍ. ຊ່າງບໍ່ມາ ເຮົາກະມາເບິ່ງນີ້ແຫຼະພີ່ນ້ອງເອີຍ ເພາະວ່າມັນເປັນໜ້າທີ່ຂອງເຮົາເນາະ. ນີ້ມັນຂ້າງເຮືອນພີ່ນ້ອງ ກະຍັງບໍ່ໄດ້ຄືບໜ້າໄປທາງໃດຄືເກົ່າພີ່ນ້ອງເອີຍ. ສະບາຍດີເດີບ່າວພິມເດີ. ໂດຍ ເພິ່ນເລີ່ມອັນນັ້ນເດີນໄຟພີ່ນ້ອງເອີຍ. ເພາະວ່າທາງລຸ່ມຊິໃສ່ທໍ່ເອົາ ທາງນີ້ເພິ່ນກະເດີນໄຟ. ແລະ ເຄື່ອງທີ່ເຮົາສັ່ງມາເພີ່ມ ສັ່ງທໍ່ມາ ກັບອັນນີ້ພີ່ນ້ອງ ທີ່ເຮົາສັ່ງມາມື້ນີ້ ຫຍັງ ກ້າມປູບໍ່ເພິ່ນເອີ້ນ ນີ້ເນາະ. ມັນເປັນແນວນ້ອຍໆ ພີ່ນ້ອງເອີຍ ແລ້ວກະທໍ່ກະແບກມາເນາະ. ນີ້ກະອີ່ຫຍັງ ເທບບໍເພິ່ນເອີ້ນ ເທບດຳພີ່ນ້ອງເອີຍ. 4 ແມັດ ບ່າວພາມີແບກມາເຊົ້ານີ້. ຕອນນີ້ຊ່າງມາສອງຄົນ ຊ່າງໄຟພີ່ນ້ອງເອີຍ. ມື້ນັ້ນກະກຸມລັອກຫ້ອງພີ່ນ້ອງ ລັອກໄດ້ ແຕ່ມາມື້ເຊົ້າພັດໄຂບໍ່ໄດ້ບາດນີ້. ຊ່າງເພິ່ນມາເຮັດນຳກະບໍ່ໄດ້ພີ່ນ້ອງເອີຍ. ເພິ່ນເດີນແລ້ວແລ້ວພີ່ນ້ອງເອີຍ ໄປ ທັນລະຕໍ່ຈາກສາຍໃຫຍ່ພຸ້ນມາ. ອັນນີ້ເປັນປັກ ປັກໄຟ. ປັກໄຟຢູ່ ບໍ່ເຮັດຢູ່ເຮັດກິນເນາະ. ເປັນຫ້ອງຄົວທາງລຸ່ມ. ເຂົ້າມາໂຊນຫ້ອງນ້ຳກະຍັງຄືເກົ່າພີ່ນ້ອງເອີຍ ຍັງບໍ່ທັນແລ້ວເນາະ. ນີ້ ຊ່າງເພິ່ນບໍ່ທັນທຳຄວາມສະອາດ. ນີ້ແມ່ນມາຈາກຫ້ອງຄົວ ຊິເຂົ້າຫ້ອງນ້ຳພີ່ນ້ອງເອີຍ. ແຕ່ວ່າລັອກບໍ່ໄດ້ພີ່ນ້ອງ ຖ້າລັອກອັນນີ້ຫັ້ນ ມັນຢູ່ນອກບໍພີ່ນ້ອງ ຫຼືວ່າຈັ່ງໃດ? ຖ້າເຮົາລັອກທາງໃນພີ່ນ້ອງ ແລະເວລາເຮົາອອກມານອກ ແລະເຮົາຍູ້ເຂົ້າກໍໄດ້ພີ່ນ້ອງ ເບິ່ງນີ້. ແລ້ວເຮົາກໍເລີຍບໍ່ປະເຄື່ອງໄວ້ຢູ່ໃນຊັ້ນລຸ່ມນີ້ເນາະ ເພາະວ່າຢ້ານມັນອັນນັ້ນຄືເກົ່ານະ. ສົມມຸດເຮົາລັອກເນາະພີ່ນ້ອງເນາະ ເຮົາລັອກແລ້ວເນາະ ເວລາເຮົາອອກໄປນອກ ເຮົາຍູ້ເຂົ້າມາກໍຍັງໄດ້ເດ້ພີ່ນ້ອງ. ເວລາເຂົ້າຫ້ອງນ້ຳ ຊິບໍ່ອັນເຂົ້າຫ້ອງນອນບໍ ຫຼືວ່າແນວໃດ? ໂຕນີ້ກໍລັອກໄດ້ຢູ່ພີ່ນ້ອງເອີຍ ແຕ່ກຸນແຈຫຍັງບໍ່ພໍມີກໍເອົາໄວ້ນຳເນາະ. ປະຕູໃຫຍ່ກະຍັງລັອກບໍ່ໄດ້ພີ່ນ້ອງເອີຍ ກໍເລີຍວ່າຫາໄມ້ມາເຕັງໄວ້ ຢ້ານລົມພັດລົມຕີແບບບານອັນນີ້ ກະຈົກນີ້ມັນຊິແຕກເນາະ ເພາະມັນບໍ່ໄດ້ບ່ອນໄລ່ລັອກມັນນີ້ພີ່ນ້ອງ ໄລ່ກ່ອນນີ້ເນາະ. ເຮົາລອງລັອກເບິ່ງແລ້ວກັບຊ່າງ ມື້ວານນີ້ແຫຼະເນາະ ຊ່າງໄຟແຫຼະ ແຕ່ບໍ່ໄດ້ຫັ້ນນະ ເລີຍວ່າ ອັນນີ້ຊ່າງເພິ່ນຄືຊິທາລຳອີກພີ່ນ້ອງ ຫຼັງຈາກທີ່ວ່າອັນເພິ່ນເດີນໄຟແລ້ວເນາະ ຊ່າງ ເພິ່ນຄືຊິເກັບນຳຫຼັງຢູ່ລະວ່າເນາະ. ສີນີ້ເບິ່ງພີ່ນ້ອງ ສັງເກດເບິ່ງແບບມັນບໍ່ນຽນຄືແຕ່ກ່ອນຫັ້ນນະ. ເພິ່ນອາດຈະເກັບງານນຳຫຼັງ ເພາະວ່າວຽກເຮົາຍັງຫຼາຍຢູ່ພີ່ນ້ອງເອີຍ. ເພາະວ່າວຽກເຮົາກໍຊິມີໃສ່ອັນນີ້ພີ່ນ້ອງເອີຍ ຍັງໃສ່ບໍ່ແລ້ວເນາະ ແລ້ວກໍແປ້ນນີ້ກໍທາສີ ເຊັດທຳຄວາມສະອາດ ແລ້ວກໍທາສີໄມ້ ສີສະແລັກເນາະ. ແລ້ວເທິງໆນີ້ຊ່າງເພິ່ນໃສ່ລຽບຮ້ອຍແລ້ວພີ່ນ້ອງເອີຍ. ນີ້ແຫຼະ ອັນນີ້ສະວິດປັກໄຟ ບ່ອນນອນ ຫ້ອງນອນເນາະ ແລະຂ້າງກໍຈະມີເບິດທັງຫົວຕຽງພີ່ນ້ອງເອີຍ ຈະມີປັກໄຟ. ມັນຢາກລັອກຍາກພີ່ນ້ອງເອີຍ ມັນບໍ່ດີດບໍ່ ຫຼືວ່າແນວໃດ ບ່າວພາມີກໍເລີຍບໍ່ລັອກມັນ ເພາະມັນບໍ່ທັນມີຫຍັງໃນຫ້ອງນີ້ພີ່ນ້ອງເອີຍ. ເບື້ອງນີ້ກໍຄືກັນເນາະ. ເບື້ອງນີ້ກໍມີປັກໄຟ ຢູ່ນີ້ບ່ອນສະວິດປັກໄຟ ແລ້ວກໍມີທັງຫົວບ່ອນນອນ ນີ້ພີ່ນ້ອງເອີຍ. ບໍ່ມີມາປິດໄວ້ເນາະ ຢ້ານລົມພີ່ນ້ອງເອີຍ. ບັດຊ່າງເພິ່ນມາເຮັດເພິ່ນຈັ່ງເປີດເອົາ ເພາະວ່າເຮົາປິດວານນີ້ ຢ້ານລົມມາແລ້ວມັນຊິພັດອັນນີ້ພີ່ນ້ອງເອີຍ ກໍເລີຍວ່າງັບເຂົ້າເບິດທຸກປ່ອງເລີຍ. ນີ້ກໍແມ່ນປັກໄຟຄືກັນເນາະ. ນີ້ເປັນຫ້ອງທີວີພີ່ນ້ອງເອີຍ. ຊ່າງເພິ່ນອາດຈະເກັບສີນຳຫຼັງເນາະ ຫຼືວ່າແນວໃດພີ່ນ້ອງ. ແຕ່ໄມ້ນີ້ເປັນໄມ້ແດງເບິດໄດ໋ພີ່ນ້ອງເອີຍ ບໍ່ແມ່ນໄມ້ແຕ້ໄດ໋ເນາະ. ນີ້ກໍປັກໄຟກໍຢູ່ຫັ້ນພີ່ນ້ອງເອີຍ. ນີ້ກໍແມ່ນດອກໄຟຫ້ອງນອກເນາະ. ນີ້ກໍຍັງຊິໄດ້ເທຢູ່ພີ່ນ້ອງເອີຍ. ອັນນີ້ເພິ່ນປູແລ້ວເດີ ກະໂລເນາະ ກຳລັງທຳຄວາມສະອາດ. ອັນນີ້ເປັນໂຊນອັນເຂົ້າຫ້ອງນ້ຳ ແລະ ອັນນີ້ເປັນໂຊນອາບນ້ຳ. ນີ້ແຫຼະ ກໍຊິມາຊອດໃສ່ກັນແບບຊີ້ພີ່ນ້ອງເອີຍ. ໄປ ລົງຂ້າງລ່າງກ່ອນ ເພາະວ່າຊ່າງເພິ່ນເຮັດວຽກທາງອັນລ່າງພີ່ນ້ອງເອີຍ. ນີ້ຫັ້ນຄາບສີເດ້ນີ້ເນາະ ເພິ່ນອາດຈະຫາແນວມາເຊັດພີ່ນ້ອງ. ອັບເດດຄືເກົ່າພີ່ນ້ອງເອີຍ ເລື້ອຍໆ ໃຫ້ເບິ່ງເລື້ອຍໆ. ຍັງບໍ່ທັນມີກອນລັອກ ກໍເລີຍວ່າອັນນັ້ນໄປສາກ່ອນ ຫາໄມ້ມາເຕັງໄວ້ກ່ອນ. ຢ້ານລົມມາແຮງພີ່ນ້ອງເອີຍ ແລ້ວມັນຊິພັດເອົາ. ມາຖ້າຊ່າງ ແຕ່ບໍ່ເຫັນເພິ່ນມາ ເຮົາກໍຊິບໍ່ທັນອອກໄປກວາດດອກຖ່ານພີ່ນ້ອງເອີຍ ເພາະວ່າມັນສວຍແລ້ວເນາະ. ຕອນນີ້ກະ 9 ໂມງ 10 ໂມງແລ້ວ ມັນຄືຊິບໍ່ມາດອກພີ່ນ້ອງເອີຍ. ມຸມສູງ. ນັ້ນເຮືອນບ່າວພາມີເນາະ. ເອົາເນາະ ກະຊິປະມານນີ້ເດີພີ່ນ້ອງເອີຍເນາະ. ມື້ນີ້ກະມາອັບເດດຄືເກົ່າພີ່ນ້ອງເອີຍ ອັບເດດໄປອັບເດດມາຈັ່ງຊີ້ແຫຼະ. ເຮືອນຊານຂອງພໍ່ກັບແມ່ເນາະພີ່ນ້ອງເນາະ ກະຍັງບໍ່ແລ້ວງ່າຍເດີພໍ່ແມ່ເອີຍເນາະ. ລູກກະມາເບິ່ງໃຫ້ຢູ່ ເພາະວ່າຢູ່ໃກ້ກັນພີ່ນ້ອງເອີຍ ມາເປີດຟືນເປີດໄຟໄວ້ເນາະ ເບິ່ງເຄື່ອງຂອງນີ້ແຫຼະພີ່ນ້ອງເອີຍ. ອາດຈະບໍ່ເປັນຫຍັງເນາະ ເພາະວ່າກາງຄືນກໍໄຟຮຸ່ງຢູ່ພີ່ນ້ອງເອີຍ. ເຄື່ອງຂອງກະນີ້ແຫຼະເນາະ ຄືເຮົາເຫັນແຫຼະພີ່ນ້ອງເອີຍ ສັ່ງມາ ກະຢາກໃຫ້ຊ່າງເພິ່ນລວດເລັວທັນໃຈພີ່ນ້ອງເອີຍ. ສັ່ງຍາມໃດ ບ່າວພາມີກໍໄປຊື້ໃຫ້ຍາມນັ້ນ. ມື້ນີ້ກໍໄປແບກທໍ່ມາໃຫ້ຊ່າງພີ່ນ້ອງເອີຍ ຢາກໃຫ້ມັນແລ້ວແບບພວກຟືນໄຟຫຍັງຕ່າງໆຫັ້ນນະ ແລ້ວໄປເປັນບາງສ່ວນພີ່ນ້ອງເອີຍ. ຢ່າງເກັ່ງກະເຮືອນບໍ່ທັນແລ້ວ ກໍໄຟແລ້ວກ່ອນເນາະ. ໂດຍ ເອົາ ຈັ່ງໃດບ່າວພາມີກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ໃຫ້ພໍ່ກັບແມ່ຢູ່ດີມີແຮງ ໂຊກໝານລ່ຳລວຍເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ. ແຕ່ຖ້າເຮົາຊິເກັບກໍໄດ້ເນາະພີ່ນ້ອງແຖວນີ້ ແຕ່ວ່າຄ່າຊ່າງເຮັດອີກກໍຄືອັນນັ້ນອີກ ເພາະວ່າຍັງບໍ່ແລ້ວພີ່ນ້ອງເອີຍ. ຈັ່ງໃດເພິ່ນອາດຊິວ່າ ໂອ້ ຮົກແທ້ບ່າວພາມີເອີຍ ເພິ່ນວ່າເນາະ. ທາງເທິງຫັ້ນກໍຍັງຮົກຢູ່ພີ່ນ້ອງເອີຍ. ເບິ່ງພຸ້ນແຫຼະ ເທົ່າມື້ມັນແລ້ວພີ່ນ້ອງເອີຍ ຂຶ້ນມື້ໃດກໍຍັງບໍ່ຮູ້ເດີປ້າລຸງເອີຍ. ເບິ່ງມື້ໃດກໍຈັ່ງວ່າກັນເນາະ. ໄປ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍເວົ້າຜູ້ດຽວຈົນສຸດຄລິບເລີຍ. ໂດຍ ໄປ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ.